ລ່າງ. ຄັກແລ້ວເນາະ. ບໍ່ຕ້ອງເອົາກໍໄດ້ ແສງສະຫວ່າງຫັ້ນນະ. ມີຫຼອດໄຟເດ້ ຄັກແລ້ວຫວາ. ຄັກຢູ່. ຈັບຕົວນີ້ ຈັບສາຍມັນ ຈັບ ເອີ ຈັບໄວ້ ເດ້ນະ ເອົາແຂວນໄວ້ຢູ່ຫັ້ນນະ ນັ້ນນະ ຕະປູນັ້ນກໍໄດ້. ແຕ່ວ່າເບິ່ງມັນເຍືອງ ພີ່ຈັບບໍ່ເຫັນຮຸ່ງ ນ້ອງເພິ່ນ ດ້ວຍຈານເດີ. ໂອ້ ຮຸ່ງຈັກ ໂອ້ ບາດນີ້ ເປັນໃດ? ສຸດຈັດເລີຍບາດ ລຸງເອີຍ. ໂອ້ຍ ຮຸ່ງຄັກ ຮຸ່ງແຮງອີ່ຫຼີ. ໂອ້ ຈ້າຕ່າງກັນບໍ່? ພຸ້ນນະ ພຸ້ນນະ ເຫັນຮອດ. ເຮົາກໍໄດ້ກັບທັກທາຍສະຫວັດດີສະບາຍດີເດີ ພໍ່ແມ່ພີ່ນ້ອງ FC ເບິດທຸກຜູ້ທຸກຄົນ ພົບເຈີກັນກັບລຸງໜວດໃນຄລິບນີ້ເນາະ. ກະຢູ່ທາງເຮືອນນ້ອງລັງເພິ່ນມາຊ່ວງຄ່ຳໆເນາະ ພີ່ນ້ອງເນາະ. ພີ່ນ້ອງ ພໍດີລຸງໜວດກະ ສາເຫດລຸງໜວດມາຄ່ຳນີ້ກະຄືມື້ນີ້ລຸງໜວດກະໄດ້ຊື້ຫຼອດໄຟ ພີ່ນ້ອງເນາະ ຊື້ຫຼອດໄຟມາໃຫ້ທາງນ້ອງເພິ່ນເພີ່ມເຕີມ ເພາະວ່າຫຼອດໄຟເພິ່ນມີຫຼອດດຽວ ພີ່ນ້ອງ ມັນຢູ່ຫຼັງບ້ານເນາະ. ແຕ່ທີນີ້ລະເວລາທີມງານມາຖ່າຍເນາະ ມາຖ່າຍແລ້ວມັນມືດ ພີ່ນ້ອງເອີຍ ມັນບໍ່ຄ່ອຍເຫັນຮຸ່ງເນາະ. ລຸງໜວດກໍເລີຍຊື້ເອົາຫຼອດໄຟມາໃຫ້ທາງນ້ອງເພິ່ນເນາະ ເປັນເງິນສ່ວນໂຕລຸງໜວດເອງເນາະ ພີ່ນ້ອງເນາະ ຊື້ມາໃຫ້ ກະຖືວ່າມອບແສງຄວາມສະຫວ່າງໃຫ້ນ້ອງເພິ່ນອີກເພີ່ມເຕີມອີກເນາະ ພີ່ນ້ອງເນາະ. ເອົາ ຫຼອດໄຟນີ້ໄປໃສບາດນີ້? ໄປແລ້ວ ທາງນັ້ນເລີຍ. ຍ້າຍເລີຍບໍ່? ໂອ້ ຍ້າຍແລ້ວຕິ? ໂອ້ຍເນາະ ເຮົາເຫັນຫຼອດໄຟເພິ່ນຢູ່ນີ້ແຫຼະ ພີ່ນ້ອງ ຕົງແຫຼງຕົງແຫຼງຢູ່ ມາມື້ນີ້ວ່າຍ້າຍແລ້ວວ່າຊັ້ນເນາະ. ໂອ້ ເນາະ ທາງພໍ່ເພິ່ນເນາະ. ສະບາຍດີເດີ ທາງນັ້ນເດີ ພໍ່ເດີ. ໂອ້ ໂດຍ ໂດຍ ໂອ້ ຍ້າຍໄປຢູ່ນອກບໍ່ບາດນີ້? ເອີ ຢູ່ນອກ. ເອົາ ຊະເນາະ ເບິ່ງກ່ອນພີ່ນ້ອງເອີຍ ຍ້າຍໄປຢູ່ໃສພີ່ນ້ອງ? ໂອ້ ເພິ່ນຍ້າຍມາພີ້ ເນາະ. ໂອ້ຍ ອ້າຍກໍຂອບໃຈຄືກັນເນາະ. ອ້າຍຊື້ໄດ້ເລີຍແຫຼະ ບໍ່ແມ່ນວ່າອ້າຍເອົາມາໃຫ້. ບໍ່ເປັນຫຍັງເນາະ. ສະບາຍດີເດີລຸງເດີ. ໂດຍ ໂດຍ. ໂອ້ ໂຕ ພີ່ນ້ອງເອີຍ ພຸ້ນນະ ໜັກເລີຍພີ່ນ້ອງເອີຍ ຫອມກຸ້ມໆ. ດຽວໃຫ້ບ່າວບຸນກ່ອນເດີ. ໂດຍ ໂດຍ ໂດຍ. ພີ່ນ້ອງເອີຍເນາະ. ມາທາງນີ້ ໄດ້ມີໄມ້ຂອງໃຜຂອງຈານບໍ່? ໂດຍ. ເພິ່ນເອົາເມືອແຫຼະພີ່ນ້ອງເອີຍເນາະ ໃຫ້ເພິ່ນເອົາເມືອມ້ຽນກິນເນາະລຸງເນາະ. ແມ່ນ. ອໍ ເຮັດນ້ຳຈິ້ມທີ່ວ່າເຮົາເວົ້າ ນ້ຳຈິ້ມຫຍັງ? ຈິ້ມກະປິ. ໂອ້ ແຈ່ວກະປິ ຈິ້ມກະປິນີ້ສຸດຍອດແລ້ວພີ່ນ້ອງເອີຍ ແຊບຄັກປານຫຍັງເນາະ. ນ້ອງລັງນີ້ຄືຊິບໍ່ຄືດອກຂ້ອຍເນາະ. ບໍ່ເຄີຍກິນດອກຂ້ອຍເນາະ. ເຄີຍກິນຢູ່ບໍ່ນ້ຳຈິ້ມກະປິນະພີ່ນ້ອງເອີຍ? ແຕ່ໝູກະທະຍັງບໍ່ຈັກວ່າໜ້າຕາມັນເປັນແນວໃດເນາະ. ໂອ້ໂຫ ເວົ້າແທ້ບໍ່ນ້ອງ? ບໍ່ເຄີຍເລີຍບໍ່? ຕົວ ຢາກລອງຢູ່ບໍ່? ແບບວ່າຢາກກິນຢູ່ບໍ່ ໝູຈຸ່ມໝູຫຍັງນີ້? ຢາກກິນຢູ່. ຢາກລອງຢູ່ເນາະ. ໂດຍ. ມັນຊິມີຂາຍຢູ່ໃນຮ້ານມັນພີ່ນ້ອງ ຢູ່ບ້ານດົງນີ້ກໍມີເນາະລຸງເນາະ. ມີຢູ່. ພີ່ນ້ອງ ຊີ້ນດາດເນາະ ບ້ານເຮົາຮ້ອງ. ໂດຍ. ເພາະວ່າຊິຄ້າງໝໍ້ ແລ້ວກໍເອົາຊີ້ນວາງໃສ່ໃນເທິງ ແລ້ວໃຫ້ມັນສຸກ ມັນກໍແຊບ ເທົ່ານັ້ນແລ້ວ. ແລ້ວແຕ່ຮ້ານດອກເນາະ. ແມ່ນ ແລ້ວແຕ່ຮ້ານ. ຖ້າຮ້ານເຮັດແຊບກໍແຊບ ພີ່ນ້ອງເອີຍເນາະ. ຂ້ອຍຊວນໄປກິນຢູ່ຮ້ານ. ມີຜູ້ໃຫຍ່ທາງຂ້ອຍລາວວ່າ ໂອ້ຍ ຖ້າວ່ານ້ອງເພິ່ນຢາກໄປກິນນະ ກໍບອກໃຫ້ເດີ ລາວວ່າ. ໂອ້ ຄັກແລ້ວ. ແຕ່ວ່ານ້ອງເພິ່ນບັດຢ້ານວ່າຊັ້ນເດ້. ຢ້ານ. ເອີ ຢ້ານກິນບໍ່ເປັນ ຢ້ານອາຍຄົນ ຢ້ານຄົນທ້ວງ ເພິ່ນວ່າ. ກໍອັນນີ້ມາໃຫ້ເພິ່ນແຫຼະ ຈັກຊຸດໜຶ່ງລອງເບິ່ງ ແບບວ່າໃຫ້ນ້ອງເພິ່ນກິນຢູ່ເຮືອນຫັ້ນນະ. ແມ່ນ. ກິນກັບຄອບຄົວຫັ້ນນະ. ຄັ້ງແລກທີ່ນ້ອງລັງກິນຊີ້ນດາດ ຫຼື ໝູກະທະເນາະ. ດຽວຂ້ອຍຊິຫາແນວມາເຮັດກ່ອນເດີອາຈານເດີ. ຫາແນວມາເຮັດກ່ອນແປັບໜຶ່ງ. ເຂົ້າລືມແລ້ວ ເພາະເມື່ອກີ້ເຮົາກໍກິນໜໍ່ໄມ້. ພໍດີ ຕຳຫຼວດຊື້ຫຼອດໄຟອາຈານເດ້. ເຫັນຫຼອດໄຟເພິ່ນເຮືອນ ຫຼອດເຮືອນເພິ່ນມີຫຼອດໄຟອັນດຽວນະ ກໍເລີຍ ຄັກແລ້ວລຸງ. ກໍເລີຍຊິຊື້ມາປະກອບ ແສງສະຫວ່າງເພິ່ນເນາະ ຖືວ່າຄັກແລ້ວ. ຊື້ມາປະກອບລອງເບິ່ງ ໄຕ້ລອງເບິ່ງຫັ້ນນະ ວ່າຊິຮຸ່ງຫຼືບໍ່ ພີ່ນ້ອງເອີຍ. ດຽວລຸງໜວດຊິເອົາອັນນີ້ກ່ອນ ໄຂຄວງກ່ອນ ລືມໄຂຄວງແຫຼະ. ຕໍ່ ໂດຍເນາະ. ດຽວຊິ ຕໍ່ຢູ່ໃສ? ເພິ່ນຊິປະກອບນີ້ແຫຼະກ່ອນ ຂ້ອຍໃສ່ຄາວດຽວກໍໄດ້ເນາະອາຈານ ໜ້ອຍດຽວໜຶ່ງດອກ. ປະກອບແປັບດຽວບໍ່? ແມ່ນ. ຮຸ່ງເນາະ ຄືກວ່າແບບຢູ່ມືດພີ່ນ້ອງ. ແມ່ນ ເນາະ. ເພິ່ນຫຼອດດຽວນະ ມັນກໍເລີຍ ນີ້ກະເປັນເງິນສ່ວນໂຕຂ້ອຍດອກຊື້ ແຕ່ວ່າ ເຫັນວ່າມັນມືດນະພີ່ນ້ອງ ກໍເລີຍຢາກໃຫ້ ໂດຍ ເພິ່ນມີຄວາມແສງສະຫວ່າງ. ໃຫ້ມີແສງສະຫວ່າງເນາະ. ແມ່ນ. ຄັກບໍ່ບັດນີ້ນ້ອງລັງ? ຄັກແລ້ວເນາະ. ບໍ່ຕ້ອງເອົາກໍໄດ້ ແສງສະຫວ່າງຫັ້ນນະ. ມີຫຼອດໄຟເດ້ ຄັກແລ້ວຫວາ. ຄັກຢູ່. ຄັກບໍ່? ເອົາ ໄປຂຶ້ນເທິງພຸ້ນແຫຼະ. ໄປ ມາເທິງພີ້ກໍໄດ້ຊະ. ນ້ອງລັງຂຶ້ນເທິງພຸ້ນ. ຂຶ້ນໄປເທິງເຮືອນ. ມາ ມາ ນັ່ງ ນັ່ງຢູ່ນຳກັນເທິງພຸ້ນແຫຼະ. ເຫັນເພື່ອນແທ້. ມື້ນີ້ຄືຊິບໍ່ໄດ້ໄປທາງໃດ ທາງນ້ອງລັງເພິ່ນກໍໄດ້ຢຸດ. ມີດເຈົ້າມີບໍ່? ເຮັດງານ ເອີຍ ບໍ່ແມ່ນເຮັດງານ ພັກຜ່ອນ. ມີດມີບໍ່? ມີດມາປາດອັນນີ້ເນາະ. ຕັດບໍ່ຂາດເດ້. ເຈົ້າວ່າເດ້ ມີດເຮົາຕ້ອງຊັກ ຜ້າ ວ່າກະ ໜູເກັ່ງເດ້ໜູ ບໍ່ຄືອັນນັ້ນໃດ ກັດໄມ້ຍັງໄດ້ຕິ. ມາ ນີ້ນະ ເຮົາເຮັດ ກັດສາຍໄຟນີ້ຍອມຮັບເລີຍລູກເອີຍ. ໝຸ່ນປຸ້ຍ ເກັ່ງເດ້. ເຮືອນຂ້ອຍນັ້ນ ໄດ້ເລີຍ. ກາງຄືນມາຄືຜີຫຼອກ. ຍັງ ໜູນະ. ຢູ່ເທິງເຮືອນກໍຄືກັນ ພວກເຂຍ ໂອ້ ຄືຜີຫຼອກເລີຍເດ້. ແບບວ່າ ອັນນັ້ນນະ ເອົາໃຫ້ລຸງນະເນາະ. ປາດເປັນຢູ່ບໍ່? ເຄີຍປາດຢູ່ບໍ່? ປາດ ປາດຫຼອດໄຟອັນສາຍນີ້. ໂອ້ຍ ບໍ່ເຄີຍ. ເຄີຍບໍ່? ໂດຍ. ໂອ້ ມີ ຈ້າງແລ້ວບາດນີ້ເນາະ. ໂອ້ ກູຕາຍ ຄົມເດີນີ້. ຮະ? ປາໂທ້ ຄົມໝົດພີ້. ແທ້ໃດ ເຂົາເຈົ້າ ໂອ້ ເຈົ້າເລົ່າອັນນັ້ນເນາະ ນ້ອງລັງເນາະ. ເອົາໄປປອກໜໍ່ມົງໜໍ່ໄມ້ນີ້ຄັກຄືຫຍັງນີ້ລູກເອີຍ. ໂອ້ ຄົມອີ່ຫຼີ ພາຍແຫຼ້ໆນີ້ກະ. ໂອ້ ນີ້ແຫຼະເຂົາເຈົ້າວ່າອີ່ຫຍັງ ພ້າຂີ້ໝ້ຽງ ແຕ່ອັນເຂົາເຈົ້າ ຈະປະໝາດພ້າຂີ້ໝ້ຽງບໍ່? ປະໝາດພ້າຂີ້ໝ້ຽງບໍ່ໄດ້ເດ້. ເຫັນບໍ່ ອັນໜັງອີ່ຫຍັງ ອັນທີ່ວ່າໜັງໜຽວນະ. ໂອ້ ເຈີພ້າຂີ້ໝ້ຽງຮຽບຮ້ອຍແລ້ວເຈົ້າ. ເອົາ ຍັງຍິງກໍບໍ່ເຂົ້າແມ່ນບໍ່? ຍັງຍິງກໍບໍ່ເຂົ້າ. ແກ້ກັນເນາະ. ຍັງບໍ່ເຂົ້າ ຍັງບໍ່ເຂົ້າ ມັນຕ້ອງອັນນ່າ ເອົາແນວທີ່ວ່າເຂົ້າຂີ້ໝ້ຽງ. ມື້ນີ້ພາກັນນີ້ແຫຼະພີ່ນ້ອງເອີຍ ຢູ່ຈົນຄ່ຳພີ່ນ້ອງເອີຍເນາະ ຢູ່ເຮືອນນ້ອງລັງເນາະ ແບບວ່າຫຼາຍຄົນເດ້. ແມ່ນ. ເປັນໃດມື້ນີ້ ທີມງານລວມໂຕກັນຫຼາຍເລີຍມື້ນີ້ເນາະ. ໂດຍ. ມາແບບອົບອຸ່ນເດ້ ມາແບບຊຸມື້ ອົບອຸ່ນເລີຍພີ່ນ້ອງເອີຍເນາະ. ຄືເຮົານີ້ແຮ່ງມາກ່ອນໝູ່ແຕ່ເຊົ້າ. ແມ່ນບໍ່? ແມ່ນ ຂ້ອຍມາກ່ອນໝູ່ເລີຍ. ໂອ້ ເຈົ້າຊວນຂ້ອຍເຊົ້ານີ້ ເຈົ້າລົງມາພີ້ເລີຍບໍ່ນະ? ແມ່ນ ຂ້ອຍມາພີ້ ຂ້ອຍມາຫານ້ອງລັງເລີຍເຊົ້ານີ້ ຂ້ອຍມາກັບມາໄປເຈີລາວອັນ ມາຫາໜໍ່ໄມ້ພໍດີ ໜໍ່ໄມ້ ແລ້ວກໍເລີຍຊື້ໜໍ່ໄມ້ນຳລາວ ວ່າອັນຕົ້ມໃຫ້ແດ່ເດີວ່າ ເອົາໄວ້ກິນປອກກິນຍາມແລງໆ ພີ່ນ້ອງເອີຍເນາະ. ລາວອັນຖາມຫາຢູ່ ມາແລ້ວບໍ່ ລາວວ່າ. ຖາມຫາຂ້ອຍບໍ່? ແມ່ນ. ຕົວະແລ້ວລາວວ່າ ຕົວະຄືເມື່ອກ່ອນແລ້ວລາວວ່າ. ຈັກໜ້ອຍອັນສັ່ງມ້ຽນເພິ່ນບໍ່ມາອີກແລ້ວຢູ່ເດ້ເນາະ. ຄືເມືອບ້ານເນາະ ລັງເນາະ. ໂດຍ. ແຕ່ວ່າສົງໄສຕົວະຮອບສອງແລ້ວລາວວ່າ. ລາວຄຽດໃຫ້ຂ້ອຍເລີຍມື້ນັ້ນ. ເອົາ ໂອ້ຍ ຂ້ອຍຈົນຮ້າຍເຈົ້າລາວວ່າ ຄົນອຸດສ່າອັນຫາມາໄວ້ໃຫ້ລາວວ່າ. ມື້ນີ້ບໍ່ພາດ ມື້ນີ້ພີ່ນ້ອງເອີຍເນາະ ມາແລ້ວ ມາຄ່ຳແດ່ ແຕ່ກໍມາຫັ້ນນະ. ຊ້າກໍດີກວ່າບໍ່ມາ ມາຊ້າດີກວ່າບໍ່ມາ. ຮະ? ມາຊ້າດີກວ່າບໍ່ມາຫັ້ນນະ. ແລ້ວລາວກໍໄດ້ລົດທາງ ຄັກໆໆ ຕໍ່ເຮືອນໃຜສາວໄພນະ ບໍ່ລັງ? ເຮືອນໃຜ ອັນເຮືອນເຈົ້າຕໍ່ມາຈາກເຮືອນໃຜ? ໄດ້ຍິນວ່າຈັນວ່າເພິ່ນໃຫ້ໃຊ້ເດ້. ແຕ່ວ່າໄຟທີ່ວ່າເພິ່ນມາຕັ້ງກ່ຽວກັບສັນຍານອິນເຕີເນັດນີ້ແຫຼະ. ໂອ້ ຄັກແລ້ວຊະເນາະ. ເພາະວ່າ ໃຊ້ມັນກໍຄັກແລ້ວຊະ ແບບໃຊ້ຟຣີເດ້. ຫາກແຕ່ວ່າກໍໃຊ້ຟຣີກໍຄືເຫັນແຫຼະ ສາຍກໍບໍ່ຕ້ອງແຕ່ງກັນນັ້ນແຫຼະ. ແຕ່ບໍ່ມີກະດອກກະດານນັ້ນແຫຼະ ຕ້ອງເບິ່ງນັ້ນແຫຼະເນາະ. ແບບວ່າເຮືອນພັດແບບນີ້ຊ້ຳບາດນີ້ ໂອ້ ມັນແບບໄວໄຟເລີຍແຫຼະແບບນີ້. ເອົາ ເຮັດແບບເລັ່ງລັດ ເຮັດແບບວ່າບໍ່ໄດ້ມີພິຖີພິຖັນອີ່ຫຍັງພີ່ນ້ອງ ເພາະວ່າມັນເປັນ ເຮົາໃຊ້ແບບສະເພາະໜ້າຊື່. ເພາະວ່າເຫັນເພິ່ນບໍ່ມີ ຕິດຕໍ່ຕໍ່ໄປຕໍ່ໄປ ຢູ່ຫຼອດໂຕນີ້ໃຊ້ໄດ້ບໍ່ ໃສ່ຈຸດໃນນອງນີ້ ຫຼືວ່າມັນ ໄດ້ຢູ່ ມັນຮຸ່ງຄ່ອຍ ໆ ໄດ້ຫາຄ່ອຍລະ. ຕະກີ້ມັນຢູ່ຂ້າງຫຼັງພຸ້ນເດ້ນະ. ເອີ ແມ່ນບໍ່? ຫາຊິຍ້າຍມາມື້ນີ້ເດ້. ແມ່ນນະ ແມ່ນບໍ່? ເພາະວ່າຕະກີ້ນັ້ນ ມື້ຄືນຂ້ອຍມາຖ່າຍຍາມມື້ແລງ. ນີ້ເດ້ພີ່ນ້ອງ ແມ່ນ ເວລາມາກາງຄືນວັນນີ້ແຫຼະພີ່ນ້ອງ ມັນບໍ່ສະຫວ່າງເດ້. ແມ່ນ. ມັນກໍຍັງບໍ່ໄດ້ຄ່ຳພິລຶກເດ້ນີ້ ສ່ຳນີ້ນະ ມັນກໍຫາກະ 6 ໂມງຈັກນາທີພຸ້ນນີ້. ຂ້ອຍມາແຕ່ລະມື້ ຂ້ອຍມືດຄູ່ມື້ ຄູ່ມື້ ຂ້ອຍໂລດ ບັດເຫັນມື້ນັ້ນນະ ພາກັນເປີດໄຟ ເປີດຢູ່ຫຼັງບ້ານ ຂ້ອຍກໍເລີຍຊື້ໄມ້ເພິ່ນຊະ. ຈັດເລີຍ ຈັດເລີຍ ມອບແສງຄວາມສະຫວ່າງໃຫ້ເພິ່ນ. ໂດຍໆ ພີ່ນ້ອງເນາະ ຢູ່ໃນຄວາມມືດມົນມາຫຼາຍແລ້ວເນາະ. ໂດຍ. ກໍເລີຍເອົາໃຫ້ແສງສະຫວ່າງເພິ່ນ ທາງ ແມ່ນ ພີ່ນ້ອງເນາະ. ຄັກຢູ່ໄດ້ ຫຼອດໄຟນີ້ຮຸ່ງດີເລີຍເນາະ. ແມ່ນ ຢູ່ໃນເຮືອນນະເນາະ ແບບວ່າຈວດເລີຍພີ່ນ້ອງເອີຍເນາະ ແບບເຮົາເປີດນີ້ ຖ້າເບິ່ງບັດເປີດນີ້ສະຫວ່າງຄັກປານຫຍັງເລີຍເດ້ນີ້. ຖ້າລອງເບິ່ງພີ່ນ້ອງ ອັນເຮືອນນ້ອງໃຈດີກະ ທາງມື້ນີ້ຈັກຊິມາມື້ໃດ. ຫຼອດໄຟນີ້ລະວ່າເຮືອນໃຈດີກໍໄດ້. ມັນບໍ່ແມ່ນຕົວນີ້ບໍ່ ຂ້ອຍຊິຈັກຕົວໃດ ຕົວນັ້ນມັນແພງກວ່າໃດ. ແມ່ນບໍ່? ແມ່ນ. ເຮືອນໃຈດີມາຄົບເບິດລະວ່າ ອັນພວກອຸປະກອນແບບວ່າເປັນປັກປິກ ຄົບເບິດເລີຍຈານເດ້. ມີແຕ່ຂອງມີຍີ່ຫໍ້ທັງນັ້ນ. ເຊບ ຂ້ອຍເບິ່ງຢູ່ເມື່ອວານນີ້ ປ້າ ເຂົາວ່າມີແຕ່ຂອງດີໆເລີຍ. ແມ່ນ. ຄັກອີ່ຫຼີ. ແລ້ວສົ່ງຕົງມາເລີຍ ແບບວ່າເຮືອນນ້ອງເພິ່ນອາດຊິບໍ່ໄດ້ໃຊ້ກະດານເລີຍນະ. ມີໃຊ້ເຕົ້ານັ້ນຢ່າງດຽວ. ເພາະວ່າມີເຕົ້າແລ້ວ ເຮົາບໍ່ຕ້ອງຈຳເປັນເນາະ. ແມ່ນ. ຖ້າເຮົາໃສ່ກະດານກໍຂີ້ໄດ້ເນາະ. ມີອັນນັ້ນແລ້ວກໍສະບາຍແລ້ວ ມັນຊິຍາກຫຍັງ ບໍ່ຕ້ອງໃສ່ກໍໄດ້ ເພາະວ່າມັນລວມຢູ່ນຳໝ່ອງເຊບໄປແລ້ວ ເຂົາເຈົ້າກໍແຍກກັນໄປເດ້. ແມ່ນ. ແຍກພວກປັກສຽບ ອັນພວກອັນນັ້ນກໍໄດ້ ຊິເປັນຫຍັງ. ແມ່ນ ກໍມີແຕ່ວ່າຂອງທີ່ວ່າທາງອັນຊ່າງໄຟຟ້າເພິ່ນເອົາມາກໍຊິເກັບໄວ້ ເກັບໄວ້ເພື່ອວ່າໃຫ້ຄອບຄົວອື່ນຫັ້ນນະ. ເອົາໄດ້ ເອົາຄືເກົ່າເດ້ພີ່ນ້ອງເອີຍ. ບໍ່ ມັນບໍ່ໄດ້ມີແຕ່ຄອບຄົວອັນນ້ອງເພິ່ນຜູ້ດຽວເນາະ. ແມ່ນ ເພາະວ່າເຮົາເສຍເງິນໄປແລ້ວເດ້. ແມ່ນ ເອົາລະ ເຮົາກໍຕ້ອງເອົາມາ ແຕ່ວ່າເຮົາກໍເກັບໄວ້ຄອບຄົວທີ່ເພິ່ນແບບ ກໍຄືຈັ່ງຊີ້ແຫຼະພີ່ນ້ອງເອີຍເນາະ. ຄືຕົວຢ່າງຄືນ້ອງລັງ ບັດບາງທີເຮັດເຮືອນເຮັດຫຍັງແລ້ວເນາະ ຢາກປ່ຽນກະດານໃໝ່ເນາະ. ແມ່ນ. ເຮົາກໍຄືຈັ່ງຊີ້ພີ່ນ້ອງ ເຮົາມາປ່ຽນໃຫ້ນະ ກໍບໍ່ແມ່ນວ່ານ້ອງໜວດເອົາມາແລ້ວ ຈະໜວດໄປໃຊ້ເອງເນາະພີ່ນ້ອງເອີຍ. ໜວດກໍບໍ່ ເກັບໄວ້ຄືເກົ່າ. ແສບຕາແລ້ວ ເປີດແຟລຊໃສ່ຕາລາວ ນ້ອງລັງກໍໄດ້. ເຮົາຂອດຊິ ມັນຄືບໍ່ໄດ້ເນາະ ເຮົາບໍ່ຕ້ອງຂອດບໍ່ວະ ຂອດມັນກໍ ມັນໜັກເນາະຈານເນາະ. ລອງໄດ້ ຊິເປັນຫຍັງ ມັນອັນນັ້ນບໍ່ ມັນປິດບໍ່ໄດ້ບໍ່? ມັນຄືໜັກໆ ຄືປູປຸກ. ເອົາມຸມນີ້ມັນຕ້ອງເອົາສາຍໄຟອອກມາບໍ່ລຸງ? ສາຍໄຟມັນຕ້ອງຢູ່ໃນ ບໍ່ ອັນນັ້ນນະແມ່. ຕົວໃດ? ມັນໂປໂລໂກກຢູ່ບໍ່? ເອີ ແບບວ່າເຮົາ ປິດບໍ່ໄດ້ບໍ່? ກັນໄວ້ວ່າບໍ່ໃຫ້ມັນອັນນັ້ນເດ້. ກັນຢ່າມັນຂາດໜັກຫັ້ນເດ້. ໄດ້ບໍ່? ມັນ ສາຍໄຟໃຫຍ່ໂພດເນາະ. ລອງບໍ່ຂອດເບິ່ງເນາະ. ບໍ່ພໍໜັກດອກວ່າເນາະ. ບໍ່ຂອດບໍ່ເປັນຫຍັງ ໄດ້ຢູ່ ບໍ່ໜັກດອກ ໄດ້ຢູ່. ອັນນີ້ ເອົາ ເອົາຫຍ້າໄປໄວ້ ຜ້າຄຸມເນາະ. ເອົາລອງເບິ່ງບາດ. ເຖິງບໍ່ລະ ຖ່າຍມັນເນາະ. ເຖິງຢູ່ບໍ່? ຈັບເດີລັງເດີ. ຈັບ ຈັບ ຈັບຕົວນີ້ ຈັບຕົວນີ້ ຈັບສາຍມັນ ຈັບ ເອີ ຈັບໄວ້ ເດ້ນະ ເອົາແຂວນໄວ້ຢູ່ຫັ້ນນະ ນັ້ນນະ ຕະປູນັ້ນກໍໄດ້. ແຕ່ວ່າເບິ່ງມັນເຍືອງພີ່ ຈັບບໍ່ເຫັນຮຸ່ງ. ນ້ອງເພິ່ນ ຂໍອະນຸຍາດເດີພີ່ນ້ອງເດີ. ເອົາແຂວນໄວ້ໂລດນີ້. ເອີ ຖ້າກ່ອນ. ນີ້ແຂວນໄວ້ຢູ່ນີ້ກໍໄດ້ ແຂວນໄວ້ກ່ອນລູກ. ເອົາ ຮະ ຢ່າຢຽບ. ເອີ ແຂວນໄວ້ກ່ອນ. ເຮີ້ຍ ຂອງ ບໍ່ຮອດ. ຂອງ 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 ເອີ. ໂອ້ ແປ້ນເຮືອນນີ້ຄັກອີ່ຫຼີ. ແນວຂ້ອຍຕົກພຸ້ນນະ. ແຂວນໄວ້ ແຂວນໄວ້ ເອີ ແຂວນໄວ້ຫັ້ນແຫຼະ. ເອີ ເດີ ສາຍບໍ່ເຖິງຈັກຈານນີ້ ມັນສາຍບໍ່ເຖິງໄດ້ ຫຍັບມາພີ້ເດີ. ເອົາເບິ່ງກ່ອນ ເບິ່ງໂທລະສັບ. ໃສ ເບິ່ງໂທລະສັບ ເອີ ໂອ້ ໂທລະສັບອ້າຍນະ. ຖອດອອກກ່ອນ ຖອດອອກກ່ອນ ຖອດລອງເບິ່ງກ່ອນ. ເອີ ເອີ ລະບໍ່ມີປັກເດີຈານເດີ. ເອີ ໂອ້ ຮຸ່ງຈັກ ໂອ້ ບາດນີ້ ເປັນໃດ? ສຸດຈັດເລີຍບາດ ລຸງເອີຍ. ໂອ້ຍ ຮຸ່ງຄັກ ຮຸ່ງແຮງອີ່ຫຼີ. ໂອ້ ຈ້າຕ່າງກັນບໍ່? ພຸ້ນນະ ພຸ້ນນະ ເຫັນຮອດ ເຫັນຮອດອັນຂີ້ແມງວັນຕິ. ເຫັນຮອດຂີ້ແມງວັນພຸ້ນນະ. ພີ່ນ້ອງ. ເອີ ເນາະ ໂອເຄ ໄດ້ແລ້ວລຸງເອີຍ ໄດ້ແລ້ວເນາະ ຖືວ່າຄັກແລ້ວພີ່ນ້ອງເນາະ. ກະດຽວມື້ອື່ນຈັ່ງວ່າກັນອີກທີໜຶ່ງເນາະ. ແມ່ນໆໆ ຖ້າວ່າຢາກມ້ຽນສາຍມ້ຽນຫຍັງພີ່ນ້ອງ ມື້ນີ້ມັນຄ່ຳມັນມືດ ມັນຄ່ຳແລ້ວກໍເພິ່ນອັນນີ້ກ່ອນ. ແມ່ນ ນີ້ຫວນມາ ເອົາມາເພື່ອວ່າຢ້ານຢູ່ຂ້າງຫຼັງຫັ້ນນະພີ່ນ້ອງ ເພາະວ່າມື້ວານນີ້ໂລດ ໂດຍ ໃຫ້ລຸງໜວດເປີດແຟລດໂລດ ຢູ່ຈໍ້ໜ້າ ບັດມາຕັດຄລິບໂລດ ເຫັນໜ້າ ເຫັນແຕ່ຮູດັງໃນຂອງເດ້ ມັນບໍ່ເຫັນຮຸ່ງ. ມານັ່ງ ມານັ່ງບາດນີ້ເນາະ. ປາດ ຊື້ຫຼອດໄຟກະ ໂດຍ ເປັນເງິນຂ້ອຍເອງຈານເດ້ ກະບໍ່ແມ່ນເງິນຜູ້ໃຫຍ່ຜູ້ຫຍັງດອກ ເນື່ອງຈາກວ່າເຮົາ ເວົ້າງ່າຍ ເຮົາເຂົ້າໃຈແລ້ວເນາະ ຄອບຄົວເພິ່ນ ໂດຍ ເປັນຈັ່ງໃດນະພີ່ນ້ອງ ກະຄືອະນາຖາຢ່າງທີ່ແບບທີ່ເຫັນເດ້ພີ່ນ້ອງເນາະ ກໍເລີຍຊື້ກໍບໍ່ໄດ້ແພງ ບໍ່ໄດ້ຫຼວງຫຼາຍແສນ ແສນປາຍໆນີ້ແຫຼະພີ່ນ້ອງເອີຍ ໂດຍ ເພື່ອວ່າຢາກໃຫ້ນ້ອງເພິ່ນມີແສງສະຫວ່າງອີກ ແລະຫຼອດນັ້ນກະເຈົ້າກໍຍ້າຍໄປທາງຫຼັງຄືເກົ່າກໍໄດ້ເນາະ ຫຼືວ່າ ຕັ້ງຊ່ອຍເພິ່ນ ແມ່ນ ແຕ່ວ່າປັກໄຟເນາະພີ່ນ້ອງບໍ່ມີ ຕ້ອງ ກິນນີ້ເນາະ ແບບວ່າສຸດເລີຍກິນນີ້ເນາະ. ແມ່ນ ໄປນັ້ນ ໂອ້ ພີ່ນ້ອງເອີຍເນາະ ແບບວ່າ ໂອ້ ເວລາໄຟຊັອດໄຟຫຍັງມາຄືຊິປຸບ ໂອ້ ລວມໝ່ອງຫັ້ນ ແມ່ນເນາະ ຄິດວ່າໄດ້ ກະຖ້າວ່າອັນທາງຊ່າງເພິ່ນເນາະ ຊ່າງອັນ ຊ່າງໄຟເພິ່ນໄດ້ກະດານໄປນະ ໜວດກະຊິ ບາງທີກະຊິມາປ່ຽນທາງນ້ອງເພິ່ນນະ ອາຈານເດ້ ເພື່ອວ່າ ໂດຍ ໃຫ້ມັນໃໝ່ກວ່າເກົ່ານະ ກະເພາະວ່າມັນ ເຮົາເອົາມາແລ້ວປະໄວ້ມັນກະບໍ່ມີ ບໍ່ໄດ້ ເຮົາບໍ່ໄດ້ຫຍັງເນາະ. ແມ່ນ ເຮົາຕ້ອງໄປໃຫ້ ແມ່ນ ຄົນທີ່ນຳໃຊ້ກັບຄົນທີ່ແບບວ່າອັນຄອບຄົວທີ່ເພິ່ນຂາດເຂີນອີກຫັ້ນນະ. ໂດຍ ເນາະ ໄດ້ບໍ່ອາຈານ? ໂດຍ ໄປສາລຸງ ໄປ ໄດ້ກັບລຸງໜວດຊິກັບໄປເດີບັດນີ້ເດີ. ມີແຕ່ວ່າປັກຟືນປັກໄຟກໍລະວັງເລີຍເນາະ. ແມ່ນແຫຼະ ເປັນຕາຢ້ານຄັບ ປັກກະສຽວມີປັກ ຕ້ອງລະວັງແດ່ແຫຼະ ຄືວ່າຄືລຸງບອກຫັ້ນແຫຼະເດີ ເນາະ ນ້ອງລັງເດີ. ໂດຍ ເນາະ ຫາແຕ່ວ່າໃນສຳລັບຄລິບນີ້ ໂດຍ ເນາະ ລຸງໜວດກໍຈະໄດ້ຂໍຈົບຄລິບ ປິດຄລິບເດີພີ່ນ້ອງເດີ. ຂອບຄຸນ ຂອບຄຸນທາງພໍ່ແມ່ພີ່ນ້ອງທີ່ເບິດທຸກຜູ້ທຸກຄົນ ທີ່ມາຮັບຊົມຄລິບ ທີ່ເຂົ້າມາຮັບຊົມ ແລະ ເປັນກຳລັງເຊຍແຮງໃຈໃຫ້ກັບທາງໜວດ ແລະ ໂດຍ ທາງຈານນຳມື້ນີ້ເນາະ. ໂດຍ ດີແຮງເດີ ສະບາຍດີເບິດທຸກຜູ້ທຸກຄົນພີ່ນ້ອງເອີຍ. ສະບາຍດີເດີ ສະບາຍດີນ້ອງລັງເດີ. ໄປ ບາດນີ້ ໄປ ພີ່ນ້ອງເອີຍ ທາງລຸງ ເນາະ ພີ່ນ້ອງ ມື້ອື່ນເສົາເພິ່ນມາບາດນີ້. ມື້ນີ້ ໂອ້ຍ ຄັກໆໆ ພີ່ນ້ອງເອີຍເນາະ ຖືວ່າສຸດຍອດເນາະລຸງເນາະ. ແມ່ນ ຄັກແລ້ວ ແຈ້ງ ຄັກແລ້ວ ຈ່າງປ່າງບາດນີ້ພີ່ນ້ອງເອີຍເນາະ. ເຫັນເບິດເລີຍ ມັນຫຍັງກໍໄດ້ ຄຳຢາກມັນກໍຍ້າຍຂຶ້ນມາເທິງພີ້ກໍໄດ້ເນາະ. ແມ່ນໆ ຍ້າຍມາ ຍ້າຍມາມຸມນີ້ກໍໄດ້ເນາະ ພໍດີເລີຍເນາະ. ໄປ ລ່ຳລາແລ້ວພີ່ນ້ອງ ພໍ້ກັນໃໝ່ເດີ FC ເບິດສູ່ຄູ່ສູ່ຄົນພີ່ນ້ອງ. ໄປລຸງ ຮະ ມາເລີຍ ສະບາຍດີເດີລຸງເດີ ໂດຍ ສະບາຍດີ ໂດຍ FC ເບິດສູ່ຄູ່ສູ່ຄົນພີ່ນ້ອງ. ໄປ ພໍ້ກັນໃໝ່ ມື້ອື່ນຖ້າ ໂດຍ ລຸ້ນເລື່ອງເສົາເພິ່ນພີ່ນ້ອງ ວ່າເສົາຊິມາຈັກໂມງ ຖ້າຕິດຕາມກັນອີກທີໜຶ່ງເນາະພີ່ນ້ອງ. ໂດຍ ອາດຈະເປັນຊ່ວງເຊົ້າ ຫຼື ຊ່ວງສວຍ ເສົາຈຳນວນເກົ້າຕົ້ນເນາະ. ໂດຍ ເປັນຫຍັງນະ? ໜໍ່ໄມ້ຫຍັງອັນນີ້? ໜໍ່ໄມ້ ໄມ້ຕົ້ມນະ? ບໍ່ ໜໍ່ໄມ້ມັນໄດ້ຕົ້ມ ເມືອແກງ ມີບໍ່ ບ້ານແກງບໍ່? ເບິ່ງແກງນະ ມັນມີຢູ່ ແຕ່ວ່າມັນບໍ່ມີເວລາ ມີແຕ່ວ່າເຈົ້າຕົ້ມໄວ້ໂລດ. ຕົ້ມມື້ອື່ນ ຕົ້ມມື້ນີ້ ມື້ອື່ນນັ້ນຈະເອົາ. ເອີ ກະຕົ້ມກັບຊຸມເຈົ້າກິນເອງຫັ້ນແຫຼະ. ເອົາ ເຮັດໄດ້ຊະ ກະວ່າບໍ່ນັ້ນກະຂ້ອຍມາຂ້ອຍກະກິນ. ເອີ ເນາະ ຮະ ແມ່ນບໍ່? ຕົ້ມແລ້ວກໍໄດ້ເນາະ ຈັກໜ້ອຍມື້ອື່ນອ້າຍມາກໍໃຫ້ອ້າຍກໍໄດ້. ເອີ ອ້າຍບໍ່ຢາກເຮັດກິນເດ້ ເພາະວ່າຄັນວ່າປະໄວ້ມື້ອື່ນຈັ່ງຕົ້ມ ມັນຄ້າງຄືນບໍ່ແຊບເດ້. ມັນຕ້ອງຕົ້ມມື້ນີ້ ກໍຕົ້ມແລ້ວ ເພາະວ່າມື້ນີ້ຈານກໍເອົາເມືອແລ້ວ ກິນຖົງໜຶ່ງ. ໂດຍ ດຽວກໍພໍເຮົາຂຶ້ນ ເຮົາບໍ່ມາຫາໂຕບໍ່ໄດ້ເດ້. ໂດຍ ໃຫ້ເຮົາເອົາແຕ່ໜໍ່ໄມ້ເຮົາກິນຫຼາຍ. ໂດຍ ເນາະ ມັນກໍມາກິນໜໍ່ໄມ້ ໂດຍ ນີ້ໄດ້ຕົ້ມກໍໄດ້ເນາະ. ແມ່ນ ຕົ້ມແລ້ວມື້ອື່ນເຮົາມາກະ ພໍດີແລ້ວມື້ອື່ນທັງອັນນ່າ ທີມງານມາຫຼາຍຄົນຢູ່ດອກມື້ອື່ນ ເພາະວ່າມື້ອື່ນນະ ເພິ່ນມາສົ່ງເສົາເຈົ້າເດ້. ຊັ້ນຈຳ ຂ້ອຍແບບວ່າ ສຳລັບຂ້ອຍນີ້ຈຳເປັນຕ້ອງຫາໜໍ່ໄມ້ ກະບໍ່ ມື້ອື່ນນະ. ໂດຍ ເຮົາບໍ່ຮູ້ວ່າເສົາເພິ່ນຊິມາຈັກໂມງ ເຮົາບອກບໍ່ຖືກ ບອກເລີຍ ເພາະວ່າ ຖ້າວ່າບໍ່ນັ້ນເຈົ້າກະໄປກະມາໄວກະໄດ້ ໄປແຕ່ເຊົ້າກະໄດ້ເນາະລູກ. ແມ່ນ ໄປມາປະມານຈັກ 9 ໂມງ 10 ໂມງກະໄດ້ຢູ່. ເອີ ໄດ້ຢູ່ ບໍ່ເປັນຫຍັງ ເພາະວ່າເພິ່ນຢ້ານຂາດລາຍໄດ້ຂອງເພິ່ນເດ້ພີ່ນ້ອງ ບາງທີເພິ່ນເນາະ ເພາະວ່າເພິ່ນກະອາໄສໃນລາຍໄດ້ກະການຢູ່ ການຫາຢູ່ຫາກິນໃນໜໍ່ໄມ້ເນາະ. ເອີ ພີ່ນ້ອງ ດຽວເປັນໃດໂທລະສັບ ມີເພື່ອນຫຼາຍແລ້ວບໍ່? ມີແລ້ວ ມີແລ້ວ ມີແລ້ວເນາະ ມີແຕ່ຄົນຕ່າງປະເທດ ມີຄົນຕ່າງປະເທດ. ໂດຍ. ໂອ້ ເນາະ ເມກາ ມີຄົນຫຼາຍໃນຕ່າງປະເທດເນາະ ຫຼືວ່າເປັນ FC ຫຍັງກໍແລ້ວແຕ່ເນາະ ກະລຸງຫຼອດກັບກາບຂໍໂທດນຳເນາະພີ່ນ້ອງ ທີ່ເວົ້າຄຳນີ້ກໍຄື FC ບາງທ່ານບາງຄົນກະຜູ້ດີກໍດີເດີ ບາງຄົນກະຄິດໃນແງ່ຮ້າຍ ຄິດທີ່ລາມົກສຸກກະເປດກໍມີ. ໂດຍ. ເນາະ ມັນມີຫຼາຍຄູ່ຫຼາຍຄົນ ຂະໜາດໂຕລຸງຫຼອດເອງແທ້ກໍຍັງເຈີມາກັບໂຕເອງພີ່ນ້ອງເອີຍເນາະ. ໂທມາຫາລຸງຫຼອດເດີພີ່ນ້ອງ ເປັນຜູ້ຊາຍດອກ ເປີດ ບາດລຸງຫຼອດກົດຮັບໂທລະສັບ ບາດເປີດມາບໍ່ແມ່ນໜ້າຄົນບາດນີ້. ໂດຍ. ແບບມັນກໍເປັນແບບນັ້ນກໍມີຄືກັນເນາະ ແຕ່ວ່າເຮົາກໍ ຄົນທີ່ດີກໍມີ ຄົນທີ່ບໍ່ດີກໍມີ ແຕ່ວ່າ ຖ້າວ່າຄົນໃດທີ່ບໍ່ເປັນມິດກັບເຮົາ ເຮົາກໍບລັອກຖິ້ມ. ໂດຍ. ເນາະ ແຕ່ວ່າຄົນໃດທີ່ເພິ່ນໂທມາຫຼິ້ນມາຫົວແລ້ວ ເພິ່ນເວົ້ານົວຫົວມ່ວນ ແນະນຳໃນທາງທີ່ດີ. ໂດຍ. ເຮົາກໍເກັບໄປນຳໃຊ້ເນາະ. ສ່ວນທີ່ໃດທີ່ບໍ່ຄິດວ່າມັນບໍ່ດີ ເຮົາກໍບໍ່ຕ້ອງເກັບນຳໃຊ້ດອກເນາະ. ໂດຍ. ເຮົາບລັອກຖິ້ມກໍບລັອກໄປໂລດ. ໂດຍ. ເອີ ກະເຮົາກໍຕ້ອງເບິ່ງກ່ອນເດ້ເນາະ ມັນຊິວ່າທັນໄດ້ທັນບລັອກເນາະ. ແນະນຳຕັກເຕືອນນ້ອງເພິ່ນພີ່ນ້ອງ ເພື່ອວ່າຄວາມຮູ້ເທົ່າບໍ່ເຖິງການເນາະພີ່ນ້ອງເນາະ. ສາມີ ແຕ່ວ່າມື້ອື່ນເຈີກັນໃໝ່ເນາະ ລ່ຳລາເດີ. ສະບາຍດີ. ໂດຍ ໂດຍເນາະ ໄຟແສງສະຫວ່າງແນ່ນ້ອງ. ທາງນັ້ນກະເຈົ້າໄປໄວ້ຂ້າງຫຼັງຄືເກົ່າເດີ ບັດນີ້ເດີ ມື້ອື່ນເດີ. ໂດຍ. ໂດຍ ໂດຍ ຢູ່ດີມີແຮງເບິດສຸຜູ້ເພິ່ນເດີ ພີ່ນ້ອງ ພົບເຈີກັນໃໝ່ເດີ.